ສວນນ້ຳເປີດໃໝ່ຢູ່ເຂດບ້ານດົງນາໂຊກ. ນະຕອນນີ້ເພິ່ນເປີດໃຫ້ເຂົ້າຫຼິ້ນຟຣີທັງເດັກນ້ອຍ ແລະ ຜູ້ໃຫຍ່. ເສົາອາທິດນີ້ຖ້າຍັງບໍ່ຮູ້ຈະພາຄອບຄົວໄປຫຼິ້ນໃສ ແນະນຳບ່ອນນີ້ເລີຍ ຢູ່ໃກ້ໆກັບຊັງຈຽງ. ໂລເຄຊັນແອດໃສ່ໄວ້ໃຫ້ໃນກ້ອງຄອມເມັນເດີ. ເຊິ່ງສວນນ້ຳຂອງເພິ່ນຈະຈຳລອງໃຫ້ຄ້າຍໆຄືກັບຢູ່ແຄມທະເລ, ຈະມີທັງຊາຍ ແລະ ມີຄື້ນນ້ຳທຽມທີ່ຊັດມາເປັນຊ່ວງໆ. ພາລູກພາຫຼານໄປຫຼິ້ນນີ້ຄືຈະຖືກໃຈສຸດໆ. ເພິ່ນມີທັງເສື້ອຊູຊີບ ແລະ ກົງເບງໃຫ້ໃຊ້ຟຣີພ້ອມ. ມ່ວນຫຼືບໍ່ມ່ວນກໍເບິ່ງເອົາ, ຂະໜາດຜູ້ໃຫຍ່ຍັງເຕັ້ນບໍ່ຢຸດເລີຍ. ແຮ່ງຖ້າເປັນຕອນແລງ ມີທັງໄຟແສງສີ ແລະ ດີເຈຂຶ້ນມາເປີດເພງ. ບອກເລີຍວ່າມ່ວນສຸດໆ. ພິເສດສະເພາະວັນສຸກເສົາອາທິດ ເພິ່ນມີໂປສຳລັບອາຫານວ່າງ ແລະ ເຄື່ອງດື່ມ ໃນລາຄາ 299, ມີທັງເຈ້ຍທິດຊູ ແລະ ເຕີມນ້ຳກ້ອນໃຫ້ຟຣີພ້ອມ. ແລະ ສຳລັບແມ່ຄ້າຊາວຂາຍຢາກຈະມາຈັບຈອງພື້ນທີ່ ຮີບຟ້າວມາໃຫ້ໄວເລີຍ ເພາະແອດໄດ້ຍິນມາວ່າ ນະຊ່ອງນີ້ເພິ່ນເປີດໃຫ້ລອງຂາຍຟຣີ 3 ເດືອນ. ສຳລັບສວນນ້ຳ ວັນຈັນຫາວັນພະຫັດ ເປີດ 9 ໂມງເຊົ້າຮອດ 10 ໂມງແລງ, ສຸກເສົາອາທິດແມ່ນເປີດຮອດ 12 ໂມງກາງຄືນເລີຍເດີ. ກະຖືໄດ້ວ່າຄັກດີເລີຍໄດ໋ທຸກຄົນ. ດ້ານໃນເພິ່ນຈະມີຫ້ອງນ້ຳ, ຫ້ອງປ່ຽນເຄື່ອງຂອງຜູ້ຍິງ ແລະ ຜູ້ຊາຍແຍກໄວ້ໃຫ້. ສ່ວນທາງໜ້າເພິ່ນຈະມີທັງຮ້ານຂາຍຊຸດ ແລະ ຮ້ານຊາບັກນາວ. ໂຕນີ້ນະແຊບໆ ຢາກໃຫ້ທຸກຄົນໄດ້ມາລອງຊິມ. ເພິ່ນໃຊ້ບັກນາວທີ່ນຳເຂົ້າຈາກຈີນ ກິ່ນຫອມໆ. ເຈົ້າຂອງຮ້ານບອກວ່າ ໃຜຢາກເອົາໂຕະຕັ່ງ ແລະ ຄັນຮົ່ມຂຶ້ນມານັ່ງຢູ່ເທິງດາດຟ້າຮ້ານນີ້ກໍໄດ້ເດີ. ຂໍແນະນຳເລີຍ ສວນນ້ຳຮວນເລີເຊີ ຕັ້ງຢູ່ບ້ານດົງນາໂຊກໃຕ້ ຢູ່ແຖວຊັງຈຽງ ຫຼືວ່າຢູ່ຂ້າງໆກັບຜັບທຽນກົງ.